ຢູ່ສາມັນເຮົາມັນນັ້ນ ເຮົາໃຊ້ມີດແຫຼມນ້ອຍເຮົານີ້ກໍໄດ້ນະ ເພື່ອຄ່ອຍແກະອອກເນາະ. ແລ້ວມີທຽນໄຂ ທຽນໄຂສຳລັບຢອດອັດຮູຂອງມັນຫັ້ນເນາະ. ແລ້ວກັບໄຟ ກັບໄຟນີ້ໃຊ້ຈູດທຽນໄຂເພື່ອອັດມັນບໍ່ໃຫ້ມັນລົງຜິວ. ຈອກແກ້ວນີ້ ຖ້າວ່າເຮົາບໍ່ເອົາຕຸກເຕັມນີ້ ເຮົາໃຊ້ຈອກແກ້ວນີ້ສຳລັບເອົານ້ຳຫາຍໃສ່ນັ້ນເນາະ. ນີ້ ວິທີເຮົາອັນທີໜຶ່ງນີ້ ນຳໄຂ່ຫັ້ນມາປອກເປືອກອອກດ້ານໜຶ່ງນະ ຈີກອັນເຕາະ ປອກອັນເປືອກແຂງມັນອອກດ້ານໜຶ່ງ ໃຫ້ໄດ້ເສັ້ນຜ່າສູນກາງ ເວົ້າງ່າຍໆ ຂີ້ລ້າຍສຸດໃຫ້ໄດ້ທໍ່ນະ ປາກທໍ່ນະ ປາກອັນນະ ຕຸກນ້ຳດື່ມຫັ້ນນະ ຂີ້ລ້າຍສຸດ ຄວາມກວ້າງຂອງມັນຫັ້ນນະ ຫ້າມຂາດເດັດຂາດ ເຈ້ຍໂຕນີ້ນີ້ນະ. ເອົາມາ ກິນລະສາມສີ່ໜ່ວຍ ສຸດ. ຫ້າມຂາດເດັດຂາດ ຖ້າວ່າຂາດແລ້ວແມ່ນມັນຈະບໍ່ຂຶ້ນເນາະ. ຈຶ່ງວ່າເຊາະອັນກາງມາພ້ອມໄດ້ ຈະໄດ້ແມ່ນຈີກ. ໝໍ້ກະທະກຽມເປີດທ່າ ບໍ່ສະເລີຍຈີນ ຈີນ ເນາະ ຫ້າມຈີກເດັດຂາດ. ຢ່າງນ້ອຍ 1 ຊັງເນາະ 1 ຊັງ 1 ຊັງຕີແມັດມົນທົນຫັ້ນນະ. ບໍ່ໝາຍຄວາມວ່າຈີກໝົດ ບໍ່ໝາຍຄວາມວ່າຈີກໝົດໜ່ວຍເນາະ. ແກະພຽງແຕ່ນີ້ນະ ໃຫ້ມັນສ່ຳກັບ ຢ່າງນ້ອຍໃຫ້ມັນສ່ຳອັນນະ ປາກຕຸກນ້ຳດື່ມ. 1 ຊັງມົນທົນເນາະ. ເນາະ ອັນນັ້ນແມ່ນ ຫຼັງຈາກຈີກໄດ້ແລ້ວ ເບື້ອງເທິງເຮົາຈະເຈາະບາດນີ້ເນາະ ຕອນໄຂ່ແດງນະ. ສ່ວນໃຫຍ່ແມ່ ເອົາສ່ວນໃຫຍ່. ເຮັດໃຫ້ມັນໃຫຍ່ຊິເຂົ້າ ເພາະວ່າໄຂ່ແດງນີ້ມັນຈະເລື່ອນເດ້ ເພາະວ່າມັນມີເຈ້ຍຫຸ້ມຢູ່ໃນບາງໆໃສ່. ເຮົາອັນໃຫ້ມັນແຫຼມເຄິ່ງໜຶ່ງກໍໄດ້ ກະວ່າໃຫ້ມັນຮອດໄຂ່ແດງຫັ້ນ. ຫຼັງຈາກນັ້ນໃຊ້ທຽນໄຂນີ້ຈູດຢອດອັດເບື້ອງອັນນະ ທໍ່ນີ້ນະ. ສອດແລ້ວ. ອັດໃຫ້ມັນແຈບ ບໍ່ໃຫ້ມັນຜິວ. ເມື່ອອັດຮຽບຮ້ອຍແລ້ວ ແມ່ນນີ້ ເຮົາຈະອັດແບບນີ້. ຫຼັງຈາກເຮົາໄດ້ແລ້ວ ເຮົາອັດໄດ້ຮຽບຮ້ອຍແລ້ວ ແມ່ນເຮົາຈະເອົາໄປຢອງໃສ່ຕຸກ ເຮັດແບບນີ້. ອັນນີ້ຫຼັງຈາກໄປແລ້ວ ອັດຮຽບຮ້ອຍ. ອັນນີ້ແມ່ນຜົນງານຂອງນັກຮຽນແພດ 100. ຕຸກນີ້ນະ. ຄະນະມາຈຳກັດແຫ່ງເວນເນາະ. ແຕກໜ່ວຍໜຶ່ງອັນນີ້ອ້າຍ ເອົາຖ້ວຍມາ. ອັນນີ້ແມ່ນວິທີ ເມື່ອເຮົາໃຊ້ຢູ່ນີ້ແລ້ວ ແມ່ນໃຫ້ເຮົາຕັ້ງເວລາເນາະ ຕັ້ງເວລາ 5 ນາທີວ່າ ຖ້າແຫຼວນີ້ນະ ມັນຂຶ້ນນຳທໍ່ນີ້ໄດ້ຈັກຊັງ ໄດ້ຈັກມິນ 5 10 15 20 ຮອດ 30 ແລ້ວກໍຖ້າອີກເບິ່ງ 1 ຊົ່ວໂມງ ມັນຂຶ້ນເນາະ. ຫຼັງຈາກມັນຂຶ້ນແລ້ວ ເຮົາກໍບັນທຶກໃສ່ຕາຕະລາງຕົວນີ້. ເອົາ